ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການຈັດງານບຸນນະມັດສະການພະທາດຫຼວງປະຈຳປີ 2014 ເຊິ່ງມີຄວາມໝາຍສຳຄັນພິເສດ ເພາະກົງກັບວັນຄົບຮອບ 488 ປີ ຂອງການກໍ່ສ້າງອົງພະທາດຫຼວງ, ເຊິ່ງປີນີ້ໄດ້ມີຫ້າງຮ້ານບໍລິສັດເຂົ້າມາວາງສະແດງ ແລະ ຂາຍສິນຄ້າທັງໝົດ 367 ຫົວໜ່ວຍ ແລະ ຄາດວ່າຈະມີເງິນໝູນວຽນສະພັດໃນງານບຸນບໍ່ຕ່ຳກວ່າ 30 ຕື້ກີບ. ງານບຸນນະມັດສະການພະທາດຫຼວງນີ້ຈະໄດ້ເລີ່ມໂດຍຕາມຮີດຄອງປະເພນີແລ້ວ ວັນທີ 4 ທີ 5 ທີ 6 ເປັນເວລາ 3 ວັນ. ໃນງານນະມັດສະການພະທາດຫຼວງນີ້ ໄດ້ມີເຫດການສຳຄັນທີ່ພວກເຮົາຈັດໄວ້ຕາມຮີດຄອງດັ່ງນີ້. ວັນທີ 4 ນັ້ນ ຈະໄດ້ມີພິທີນະມັດສະການພະທາດໂລກາຈຸລະມະນີ ແລະ ພະທາດຫຼວງ. ພວກເຮົາຈະໄດ້ເຊື້ອເຊີນການນຳຂັ້ນສູງຂອງປະເທດພວກເຮົາ ພ້ອມດ້ວຍພໍ່ແມ່ປະຊາຊົນທັງໝົດ ໄປຮ່ວມພິທີນະມັດສະການພະທາດທີ່ສຳຄັນດັ່ງກ່າວ. ຈາກນັ້ນຈະມີການສູດປະລິດຕະມົງຄຸນ ແລະ ເທດສະໜາໃນຄ່ຳຄືນຂອງວັນທີ 4 ນັ້ນ. ມື້ທີ 2 ກົງກັບວັນທີ 5 ແລະ 14 ຄ່ຳ ກໍຖືວ່າເປັນມື້ສຳຄັນ. ພວກເຮົາຈະໄດ້ມີການແຫ່ຜາສາດເຜິ້ງຈາກວັດສີເມືອງໃນເວລາ 14 ໂມງ. ຫົວແຖວຈະຕັ້ງຢູ່ຕໍ່ໜ້າກະຊວງການຕ່າງປະເທດ. ປີນີ້ຖືວ່າພິເສດກ່ອນປີຜ່ານມາ. ປີນີ້ເປັນປີທີ 448. ຜາສາດເຜິ້ງຂອງພວກເຮົາຈະໃຫ້ມີ 448 ຜາສາດເຜິ້ງ ຖືວ່າຍິ່ງໃຫຍ່. ສະນັ້ນ ເຊີນຊວນພໍ່ແມ່ປະຊາຊົນ, ສຳນັກງານອົງການ ຜູ້ທີ່ຈະສ້າງຜາສາດເຜິ້ງນັ້ນ ໄປຖວາຍແກ່ພະທາດໃຫຍ່ພວກເຮົາ ກໍແມ່ນໃຫ້ໄປໃນເວລາດັ່ງກ່າວ. ມື້ທີ 3 ແມ່ນຂຶ້ນ 15 ຄ່ຳ ວັນເພັງ 15 ຄ່ຳ ເດືອນ 12 ກົງກັບວັນທີ 6. ເລີ່ມຕອນເຊົ້າມືດນັ້ນຈະມີການໃສ່ບາດພະສົງ. ປີກາຍນີ້ກໍແມ່ນ 5500 ຮູບ, ປີນີ້ກໍບໍ່ຕ່ຳກວ່າ 6000 ຖືວ່າແມ່ນການໃສ່ບາດທີ່ໃຫຍ່ທີ່ສຸດ. ແລະ ປີນີ້ພວກເຮົາຖອດບົດຮຽນມາຈາກປີກາຍ ກໍຈະເຫັນວ່າການໃສ່ບາດແມ່ນໃສ່ບາດອ້ອມພະທາດໃຫຍ່ພວກເຮົາ, ອ້ອມພະທາດຫຼວງພວກເຮົາ ຈະເປັນຫຼາຍຊັ້ນ ແລະ ໃສ່ບາດກໍໃຫ້ໄປເດີນທາງດຽວກັນ ເໝືອນດັ່ງກັບການວຽນທຽນ ຫຼືວ່າການແຫ່ຜາສາດເຜິ້ງ ຈະວຽນໄປທາງດຽວກັນໝົດ. ຊັ້ນໃສ່ບາດພວກເຮົາກໍຊິໄດ້ວຽນໄປທາງດຽວກັນ ເພື່ອບໍ່ໃຫ້ສັບສົນ. ຕອນບ່າຍພວກເຮົາຈະໄດ້ມີການຕີຄີ ແລະ ກໍໃນຫັ້ນກໍມີການສ່ຽງທວາຍລະຫວ່າງຄະນະຂອງປະຊາຊົນ ແລະ ຄະນະຂອງພະນັກງານ ຈະມີການແຂ່ງຂັນຕີຄີໃນຕອນບ່າຍຂອງມື້ 15 ຄ່ຳວັນເພັງນັ້ນເອງ. ແລະ ຄ່ຳຄືນນັ້ນ ມື້ສຸດທ້າຍຈະໄດ້ມີການວຽນທຽນທີ່ຍິ່ງໃຫຍ່ອີກເຊັ່ນດຽວກັນ. ພີ່ນ້ອງພວກເຮົາກໍໄປຮ່ວມໃນການວຽນທຽນອ້ອມພະທາດຫຼວງພວກເຮົານີ້ ໃນປີຜ່ານມາກໍຫຼວງຫຼາຍ. ປີນີ້ພວກເຮົາກໍຮັບປະກັນວ່າຈະຄອຍຈັດໃຫ້ເປັນລະບົບລະບຽບໃນການວຽນທຽນຂອງພີ່ນ້ອງພວກເຮົາ. ເມື່ອວຽນທຽນແລ້ວ ຈະໄດ້ມີການຈູດບັ້ງໄຟດອກ, ບັ້ງໄຟຕະໄລ ແລະ ບັ້ງໄຟຕາມປະເພນີພວກເຮົາ ຍິ່ງສວຍງາມທີ່ສຸດ, ເພາະພວກເຮົາກໍຕຽມບັ້ງໄຟພື້ນບ້ານພວກເຮົາໄວ້ຢ່າງສວຍສົດງົດງາມຄືກັນ ເພື່ອໃຫ້ພີ່ນ້ອງພວກເຮົາມາທ່ຽວບຸນທາດຫຼວງນີ້ ໄດ້ຊົມຄວາມງາມຂອງພະທາດໃຫຍ່ພວກເຮົາໃນວັນເພັງເດືອນ 12 ຊຶ່ງວ່າງົດງາມທີ່ສຸດ. ແລະ ພິເສດອັນໜຶ່ງໃນປີນີ້ ເນື່ອງຈາກເປັນປີທີ 448 ຄະນະນຳພວກເຮົາໄດ້ຕົກລົງກັນເຮັດກາໝາຍໂລໂກ້ສຳລັບງານບຸນຄັ້ງນີ້ ເປັນໂລໂກ້ທີ່ງາມຫຼາຍ ທີ່ມີຕົວເລກ 448 ປີ ການສະເຫຼີມສະຫຼອງນະມັດສະການພະທາດຫຼວງຄົບຮອບປີທີ 448 ປີ. ໂລໂກ້ນີ້ຈະໄດ້ຢາຍເປັນທີ່ລະລຶກໃຫ້ບັນດາທ່ານເຂົ້າຮ່ວມໃນພິທີເປີດງານຕະຫຼາດນັດ ແລະ ຈະໃຫ້ຈຳໜ່າຍໃຫ້ບັນດາບໍລິສັດຫ້າງຮ້ານທີ່ມາຮ່ວມ, ຈຳໜ່າຍໃຫ້ພໍ່ແມ່ປະຊາຊົນທີ່ເຂົ້າມາຮ່ວມງານນະມັດສະການພະທາດຫຼວງ. ພວກເຮົາກຽມໄວ້ປະມານ 50,000 ຫຼຽນ. ບາດນີ້ພາກການຄ້າການຂາຍທີ່ພວກເຮົາປະບໍ່ໄດ້, ໂດຍປະຕິບັດຕາມແຈ້ງການເລກທີ 1003 ຂອງທ່ານນາຍົກລັດຖະມົນຕີ ໃຫ້ພວກເຮົາເປີດຕະຫຼາດນັດ ເລີ່ມໄປຕັ້ງແຕ່ວັນທີ 31 ເດືອນ 10 ໄປຮອດວັນທີ 6 ເດືອນ 11. ໃນງານຕະຫຼາດນັດນີ້ ພວກເຮົາໄດ້ຮັບຕ້ອນພີ່ນ້ອງພວກເຮົາທີ່ມີຜະລິດຕະພັນສິນຄ້າຈາກ 17 ແຂວງ. ບັນດາພໍ່ແມ່ພີ່ນ້ອງພວກເຮົາຈະໄດ້ຊົມ ໄດ້ຊື້ສິນຄ້າທີ່ມີຄຸນນະພາບຈາກແຕ່ລະແຂວງ. ຈະມີຮ້ານຂອງສາກົນ ມີ 10 ຮ້ານຢູ່ໃນງານຂອງພວກເຮົານີ້. ອັນນີ້ກໍຖືວ່າເປັນບັນຍາກາດໃໝ່ສິ່ງໜຶ່ງ, ເຂົາເຈົ້າຈະມາສະແດງເຖິງຄວາມຈະເລີນທາງດ້ານເທັກໂນໂລຊີ ຫຼື ທາງດ້ານຜະລິດຕະພັນອື່ນໆ ແລະ ນອກນັ້ນ ນະຄອນຫຼວງວຽງຈັນພວກເຮົາກໍໄດ້ມີຜະລິດຕະພັນຈາກຕົວແບບຂອງແຕ່ລະເມືອງ ຊຶ່ງເຮົາເອີ້ນວ່າໂອດອບ ແລະ ບ້ານໜຶ່ງກໍໃຫ້ມີໜຶ່ງຜະລິດຕະພັນ, ເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ. ອັນນີ້ຈະໄດ້ມາວາງສະແດງ ແລະ ຂາຍເປັນລາຄາທີ່ຊຸກຍູ້ສົ່ງເສີມ, ຜູ້ຊື້ກໍຊື້ໄດ້, ຜູ້ຂາຍກໍຂາຍດີ. ພວກເຮົາຄວບຄຸມລາຄາ ແລະ ພວກເຮົາສະເໜີທຸກສິນຄ້າຢູ່ໃນງານນະມັດສະການທາດຫຼວງນີ້ ແມ່ນຈະຕ້ອງຕິດລາຄາໝົດ. ດຽວນີ້ມີເກືອບຮອດ 800 ຮ້ານສະເໜີມາແລ້ວ. ດ້ວຍເຫດນັ້ນ ພວກເຮົາເຫັນວ່າ ການວາງສະແດງ ແລະ ຂາຍສິນຄ້ານີ້ ໃນເມື່ອມີພໍ່ແມ່ປະຊາຊົນ ແລະ ຊາວຄ້າຂາຍສະເໜີມາຫຼາຍນັ້ນ ຈຶ່ງໄດ້ມີແບ່ງອອກເປັນສອງເຂດ. ເຂດທີໜຶ່ງ ແມ່ນໃຫ້ໄປເປີດຢູ່ສູນຄ້າລາວໄອເຕັກ. ສູນຄ້າລາວໄອເຕັກນີ້ກໍມີບໍ່ຕ່ຳກວ່າ 300 ຮ້ານ ແລະ ຢູ່ສະໜາມຫຼວງພວກເຮົາກໍມີການວາງສະແດງ ແລະ ຂາຍສິນຄ້າ. ນອກນັ້ນຈຳນວນໜຶ່ງກໍຢູ່ໃນເດີ່ນພະທາດຫຼວງຂອງພວກເຮົາ. ອັນນັ້ນກໍເຫັນວ່າພວກເຮົາສາມາດທ່ຽວຊົມ ແລະ ຊື້ສິນຄ້າໄດ້ຕາມຄວາມຕ້ອງການ ຢູ່ສູນຄ້າລາວໄອເຕັກ, ຢູ່ສະໜາມຫຼວງ ແລະ ເດີ່ນພະທາດຫຼວງ.